ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ກໍຝັ່ງລາວໝົດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບສາວນ້ອຍຄືເກົ່າ. ຜູ້ໃດເຫັນຄລິບສາວນ້ອຍຂຶ້ນໜ້າຟີດ ກະສາວນ້ອຍຂໍຄວາມຊ່ວຍເຫຼືອແດ່ເດີ, ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວນ້ອຍແດ່ເດີ. ມື້ນີ້ແມ່ນສາວນ້ອຍຊິມາເຮັດຕົ້ມມັກກະໂຣນີ ຫຼືວ່າຕົ້ມນຸ່ຍນັ້ນເອງເນາະ. ອັນທາງຝັ່ງໄທເພິ່ນໜ້າຈະເອີ້ນມັກກະໂຣນີ ແຕ່ແຖວເຂດບ້ານສາວນ້ອຍເພິ່ນເອີ້ນວ່ານຸ່ຍເນາະພີ່ນ້ອງ. ເຮົາກໍມາຕົ້ມຄ້າຍຄືເຂົ້າປຽກນີ້ແຫຼະ. ມື້ນີ້ກໍຄິດຢາກ ບ່າວເກດກໍເວົ້າວ່າຕົ້ມມັກກະໂຣນີໃຫ້ກິນແດ່ ວ່າຄິດຢາກ. ສາວນ້ອຍກໍເລີຍໄປທັອບເນາະ, ໄປທັອບແລ້ວກໍຊື້ມັກກະໂຣນີມາເຄິ່ງໂລ ຫຼືວ່າ 500 ກຣາມນັ້ນເອງ. ເອົາມາແລ້ວກໍສາວນ້ອຍກໍໄດ້ແຊ່ນ້ຳໄວ້, ແຊ່ນ້ຳໄວ້ເພື່ອໃຫ້ມັນຂຸຍ ແລ້ວກໍໃຫ້ມັນແບບຕົ້ມສຸກໄວເນາະ, ຊິໄດ້ກິນໄວໆນະ. ຖ້າເຮົາເອົາມາແບບບໍ່ແຊ່ ຖ້າເຮົາຕົ້ມແບບນ້ຳຮ້ອນເລີຍນະ ສຳລັບສາວນ້ອຍເອງນະ ມັນໜ້າຈະນານສຸກນະ. ແລ້ວທຸກຄົນເດ ເວລາທຸກຄົນເຮັດຕົ້ມນຸ່ຍ ຫຼືວ່າຕົ້ມມັກກະໂຣນີນີ້ ເຮັດແນວໃດ? ເຄື່ອງຄຽງທີ່ຈະເອົາມາໃສ່ມື້ນີ້ກໍມີເນາະ ນ້ຳຕານ ມີອີ່ຫຍັງຫຼາຍຢ່າງເລີຍເນາະພີ່ນ້ອງເນາະ ມາປຸງໃຫ້ມັນແຊບ. ໃນຂະນະນີ້ກໍແມ່ນມັກກະໂຣນີຂອງສາວນ້ອຍກໍໄດ້ສຸກແລ້ວ, ສາວນ້ອຍກໍໄດ້ເອົາອອກມາຈາກໝໍ້ຮ້ອນໆ ແລ້ວກໍເອົາມາລົງນ້ຳເຢັນເນາະ. ນັ້ນກໍຄືແບບວ່າເອົາມາລ້າງ ແລ້ວກໍຊິມເບິ່ງວ່າສຸກຫຼືບໍ່ສຸກ. ອັນນີ້ກໍຄືສຸກແລ້ວ, ສາວນ້ອຍກໍຊິໄດ້ແບ່ງໃສ່ຖ້ວຍເນາະ. ມື້ນີ້ເຮົາຊິກິນຕົ້ມມັກກະໂຣນີນີ້ກໍມີຢູ່ສີ່ຄົນເນາະ, ນ້ອງຂ້າງຫ້ອງເພິ່ນຊິມາກິນນຳ ເພາະວ່າສາວນ້ອຍຊວນເພິ່ນເດ້ວ່າ ໄປກິນຕົ້ມມັກກະໂຣນີຫ້ອງສາວນ້ອຍເດີ, ສາວນ້ອຍຊິຕົ້ມສູ່ກິນ. ໃນຂັ້ນຕອນນີ້ກໍແມ່ນສາວນ້ອຍໄດ້ໂລະຊີ້ນເນາະພີ່ນ້ອງ, ໂລະຊີ້ນ ຫຼືວ່າໂລະເນື້ອນັ້ນເອງ. ໂລະເນື້ອນັ້ນກໍສາວນ້ອຍຈະບໍ່ໄດ້ໂລະດົນເດີ, ມີແຕ່ຊິເອົານ້ຳຮ້ອນຫົດໆໃສ່ຫັ້ນນະ ໃຫ້ແບບເນື້ອມັນໝາດໆເນາະ ແລ້ວກໍເອົາມາໃສ່ຖ້ວຍເນາະພີ່ນ້ອງ. ຖ້າເຮົາໂລະສຸກຫຼາຍ ມັນຊິເຮັດໃຫ້ເນື້ອມັນໜຽວ. ຖ້າເນື້ອມັນໜຽວແລ້ວມັນຈະກິນບໍ່ແຊບເດ້. ຖ້າໂລະບໍ່ສຸກປານໃດ ກໍສາວນ້ອຍກໍຈະໄດ້ເອົາລົງໄປໂລະຕື່ມ ເພື່ອວ່າໃຫ້ມັນສຸກ. ຖ້າມັນດິບຫຼາຍກໍບໍ່ສາມາດກິນໄດ້ເນາະ. ເອົາແບບພໍດີ ພໍດີ ພໍດີກິນແຊບຫັ້ນນາ, ກິນແບບຕາມໃຈປາກເດ້ເນາະ ຈັກມື້ໜຶ່ງເນາະພີ່ນ້ອງເນາະ. ການຕົ້ມມັກກະໂຣນີໃນມື້ນີ້ ນ້ຳຊຸບນີ້ຊິບໍ່ໄດ້ມີສູດຕາຍໂຕເດີ. ນ້ຳຊຸບນີ້ຊິໄດ້ປຸງເອົາຕາມປະລິມານຂອງອາຫານເນາະພີ່ນ້ອງ, ຕາມປະລິມານຂອງມັກກະໂຣນີທີ່ສາວນ້ອຍຈະຕ້ອງຕົ້ມ. ຖ້າຜູ້ໃດຢາກເຮັດກິນກໍປຸງເອົາເລີຍເດີພີ່ນ້ອງເດີ. ນ້ຳຊຸບສາວນ້ອຍມື້ນີ້ກໍຄືເອົານ້ຳຊຸບເນື້ອນັ້ນແຫຼະເນາະ, ແລ້ວກໍມັກກະໂຣນີມື້ນີ້ກໍໃສ່ເນື້ອນຳໄດ໋ພີ່ນ້ອງເອີຍ. ຫຼັງຈາກນັ້ນສາວນ້ອຍໂລະຊີ້ນລຽບຮ້ອຍແລ້ວເນາະ, ບັດນີ້ສາວນ້ອຍກໍຊິໄດ້ໄປຕັກໃສ່ຖ້ວຍເດີພີ່ນ້ອງເອີຍ. ນີ້ເດ້ ນ້ຳຊຸບກະປະມານນີ້. ກຳລັງຕັກໃສ່ຖ້ວຍເນາະພີ່ນ້ອງເນາະ. ເຄື່ອງປຸງເຮົາກໍມີຫຼາຍຢ່າງຢູ່ໃດ໋ ທີ່ສາວນ້ອຍເກັບມານະ, ມີກະປິນຳ. ຕອນນີ້ກໍຕັກໃສ່ຖ້ວຍ ແມ່ນຕັກສີ່ຖ້ວຍເນາະພີ່ນ້ອງ, ເພາະວ່າສາວນ້ອຍກິນສີ່ຄົນເດ້. ເພາະວ່າມື້ນີ້ກໍມີຄົນມາກິນນຳເນາະ ສີ່ຄົນ, ນ້ອງຫັ້ນແຫຼະ ຂ້າງຫ້ອງຫັ້ນແຫຼະ ເຄີຍກິນນຳກັນ, ບາງເທື່ອກໍໄປກິນຢູ່ຫ້ອງເພິ່ນ. ແຕ່ວ່າມື້ນີ້ນະ ຂ້ອຍພາເພິ່ນມາກິນຢູ່ຫ້ອງຂ້ອຍເນາະ, ແຊບບໍ່ແຊບກໍບໍ່ຮູ້ແຫຼະ, ແຕ່ວ່າຄົນຕົ້ມນີ້ເວົ້າແຊບແຫຼະ. ພີ່ນ້ອງເອີຍ ການເທັນພັກສຽງຂອງສາວນ້ອຍກໍຈັກມ່ວນບໍ່ມ່ວນເນາະ, ຟັງນຳກັນແດ່ເດີ, ຕິຊົມເອົາສາວນ້ອຍແດ່ເດີພີ່ນ້ອງເອີຍ. ຄລິບນີ້ກໍຊິໄດ້ຈົບພຽງເທົ່ານີ້ແຫຼະເດີຈ້າ, ຄລິບໜ້າຈັ່ງຄ່ອຍພໍ້ກັນໃໝ່ເນາະ, ມື້ໜ້າຈັກຊິເຮັດຫຍັງສູ່ພີ່ນ້ອງກິນ.